ໜ້າຈໍຊິເປັນດິຈິຕອນແລ້ວ. ໂອເຄ ໄຟໜ້າເນາະ. ໂອເຄ ສະບາຍດີແຟນເພຈ ແລ້ວກະອ້າຍນ້ອງຜູ້ທີ່ຕິດຕາມຢູ່ລົດຊ່າງໂມໂຕ້ RSM. ພໍດີວ່າມື້ວານເນາະ ທີ່ໄດ້ໂພສໄປວ່າຊິໄປຣີວິວສະກູດເຕີໂຕຈີດ ໂຕຈີດຂອງປີນີ້ ປີ 2019 ເພາະວ່າຕອນໄປງານໂມໂຕ້ໂຊຢູ່ກຸງເທບຫວ່າງຕົ້ນເດືອນນີ້ ແມ່ນເຮົາບໍ່ໄດ້ລົງລາຍລະອຽດອີ່ຫຍັງຫຼາຍກ່ຽວກັບມັນເນາະ. ນັ້ນກະແມ່ນ Honda 150 X ADV ເນາະ X Adventure ຫັ້ນແຫຼະ. ແຕ່ວ່າມັນບໍ່ມີໂອກາດໄດ້ເບິ່ງຫຼາຍ ເນື່ອງຈາກວ່າຄັນຊິເວົ້າໄປແລ້ວ ຄົນກໍຫຼາຍເນາະ ຄົນຫຸ້ມຢູ່ກັບຄ້າຍນີ້ຄ່ອນຂ້າງຫຼາຍ ແລ້ວກໍໂດຍສະເພາະລົດລຸ້ນນີ້ຂອງປີນີ້ ກໍຊິເປັນ ຄັນຊິວ່ານ້ອງໃໝ່ບໍ່ ກໍໜ້າຈະເວົ້າໄດ້ເນາະວ່າແມ່ນນ້ອງໃໝ່ ເພາະວ່າ 150 cc ຄລາສນີ້ກໍຖືວ່າ 2-3 ປີມານີ້ແມ່ນສາຍສະກູດເຕີນີ້ແຂ່ງກັນຫຼາຍເນາະ. ຕັ້ງແຕ່ອອກ PCX ມາ ອອກ NMAX ອີ່ຫຍັງມາພວກນີ້ ກະ 150 cc ບ້ານເຮົານີ້ກະຖືວ່າຄົນໃຊ້ນີ້ຄ່ອນຂ້າງຫຼາຍ ຫຼາຍເລີຍແຫຼະ ລະເຮັດໃຫ້ Honda ອອກໂຕນີ້ອອກມາ. ສ່ວນວ່າໂຕ 150 X ADV ຂອງ Honda ນີ້ແມ່ນວ່າເຮົາກະໄດ້ຮັບຂໍ້ຄວາມມາຈາກທີມງານຂອງ Honda ໃຫ້ແວ່ໄປລອງເບິ່ງ ລອງທົດສອບລົດເບິ່ງ ກະດີໃຈ ກະດີໃຈຫຼາຍນະ ບໍ່ຄິດວ່າເພິ່ນຊິແຈ້ງມາ. ແຕ່ກະຂອບໃຈກັບທາງ Honda ປະເທດລາວເນາະ ນິວຈິບເຊັງ ທີ່ເພິ່ນໃຫ້ໂອກາດດີໆແບບນີ້ເຮົາມາລອງເບິ່ງເນາະ. ແລ້ວກະແນ່ນອນວ່າອ້າຍນ້ອງເຮົາຫຼາຍຄົນກະຊິໄດ້ເບິ່ງຄລິບວິດີໂອນີ້ນຳກັນເນາະ ອາດຊິເປັນແນວທາງໜຶ່ງກ່ອນການຕັດສິນໃຈຊື້ ວ່າ ເຮີ້ຍ ລົດລຸ້ນນີ້ມັນໂອເຄກັບເຮົາບໍ່ ມັນໄດ້ຈັ່ງຊັ້ນຈັ່ງຊີ້ບໍ່ ຫຼືວ່າມັນເໝາະກັບຈຸດປະສົງຂອງການໃຊ້ວຽກເຮົາບໍ່ເນາະ. ແມ່ນຄລິບວິດີໂອນີ້ຊິພາໄປເບິ່ງວ່າມັນເປັນຈັ່ງໃດແດ່. Honda X ADV 150 ເນາະ ໂຕນີ້ແມ່ນອອກໃນປີ 2019 ເນາະ ປີນີ້ ເຊິ່ງຢູ່ໃນປະເທດໄທກໍອອກຫວ່າງງານມໍເຕີໂຊຫັ້ນເນາະ ທີ່ສາມາດເປີດໃຫ້ຈັບຈອງມີຫຍັງໄດ້. ແລ້ວ Honda ເຮົາກໍຫາກໍເອົາເຂົ້າມາໃນປະເທດລາວຢ່າງເປັນທາງການເນາະ ສຳລັບ 150 X ADV. ກໍສຳລັບຜູ້ໃດທີ່ຕ້ອງການຊື້ລົດແບບນີ້ ແລ້ວກໍມີເລື່ອງຮັບປະກັນຫຼັງການຂາຍ ມີທີມງານສ້ອມທີ່ເຮົາໄວ້ໃຈໄດ້ ກໍໄປເບິ່ງໄດ້ທີ່ສູນ Honda ວັດໄຕເດີ. ຕອນນີ້ກໍກຳລັງຊິໄປສູນ Honda ວັດໄຕນີ້ແຫຼະເນາະ ເພິ່ນມີບ່ອນໃຫ້ທົດສອບຂັບລົດມີຫຍັງຕ່າງໆຢູ່ຫັ້ນ. ຕອນນີ້ກໍມາຢູ່ກັບ X ADV ແລ້ວເນາະ 150. ຖ້າຊິມາເບິ່ງຄ່າວໆວ່າໜ້າຕາອີ່ຫຍັງເປັນຈັ່ງໃດແດ່ ແລ້ວກໍມັນອະເນກປະສົງມີຫຍັງຈັ່ງໃດແດ່ ເພາະວ່າເມື່ອກີ້ນີ້ກໍໄດ້ລອງເບິ່ງຄ່າວໆມາຮຽບຮ້ອຍແລ້ວເນາະ ແລ້ວກໍດຽວເຮົາຊິເບິ່ງເລື່ອງທົດສອບເນາະ ຂີ່ສະມັດຖະນະ ຂີ່ວ່າເປັນຈັ່ງໃດ. ໂອເຄ ດຽວເຮົາມາເບິ່ງນຳກັນເລີຍ. ທຳອິດແມ່ນໜ້າຈໍກ່ອນເນາະ ໜ້າຈໍຂອງ X ADV ນີ້ມັນຢາກຈະມືດແດ່ໜ້ອຍໜຶ່ງເນາະ ເກືອບວ່າບໍ່ເຫັນເລີຍເວີຍ. ໂອເຄ ອອນມາແລ້ວ ໜ້າຈໍເປັນປະມານນີ້ ບໍ່ຮູ້ວ່າສາມາດເຫັນໄດ້ບໍ່ເນາະ ແຕ່ວ່າໜ້າຈໍຊິເປັນດິຈິຕອນແລ້ວ ກະຊິມີບອກນ້ຳມັນ ບອກໂມງເວລາວັນທີອີ່ຫຍັງຄົບ ແລ້ວກະຄວາມໄວ ມີຮອດແບັດອີກ ໂຕນີ້ດີ ຂ້າງນີ້ມີແບັດ ມັນອາດຈະມືດແດ່ແຕ່ບໍ່ເຫັນ. ສຳລັບຜູ້ໃດທີ່ວ່າງກໍມາເບິ່ງເອງໄດ້ ແຕ່ທີ່ມັນຄັກກໍຄືວ່າມັນຈະມີແຍກໂຕນີ້ອອກມາ ແຍກພວກປຸ່ມໄອຄອນອີ່ຫຍັງຕ່າງໆນີ້ວ່າ ເອີຍ ABS ອອນບໍ່ ທຳງານບໍ່. ດຽວຊິລອງເປີດໃໝ່ອີກບາດໜຶ່ງ. ໂອເຄ ຊິມີບອກເອັນຈິນໂຊ ມີຫຍັງຕ່າງໆຢູ່ນີ້. ໂຕນີ້ແຍກມາກໍຖືວ່າໂອເຄ ຄູ ຄັກ. ດຽວໃຫ້ອ້າຍວິລັດເພິ່ນທີມງານລອງໄຕ້ໄຟໜ້າໃຫ້ເບິ່ງ. ອັນນີ້ອັນໄຟໜ້າ. ໂອເຄ ແປັບໜຶ່ງເດີ ຄ້ຳຂາຄ້ຳຄູ. ໂອເຄ ໄຟໜ້າເນາະ ໄຟລ້ຽວ ອັນນີ້ເປັນ LED ເນາະ ຟູ LED ແລ້ວ. ລອງເປີດໄຟສຸກເສີນດູ. ໂອເຄ ຊ້າຍຂວາ ໄຟສຸກເສີນຕິດມາໃຫ້ເລີຍນະ ບໍ່ຈຳເປັນຕ້ອງໄປຫຍຸ້ງໄປຕັດຕໍ່ອີ່ຫຍັງໃຫ້ຍາກເນາະ ໄຟສຸກເສີນທີ່ຢູ່ນີ້. ແລ້ວກໍມີໄອເດີລິງນະ ສະຕັອບຢູ່ນີ້. ປຸ່ມກະສະວິດເປີດປິດທຳມະດາ ຂີ່ຊ້າຍກໍຄືປົກກະຕິເນາະ ມີ ໄຟລ້ຽວ ແລ້ວກະແກ ກະຕາມນັ້ນ ໄຟສູງຕ່ຳ. ນີ້ມາເບິ່ງໄຟທ້າຍ ໄຟທ້າຍນີ້ໂຄດງາມເລີຍ. ອ້າຍວິລັດບີບເບກໃຫ້ເນາະ ດຽວອ້າຍວິລັດລາວບີບເບກໃຫ້ເບິ່ງ. ໂອເຄ ໂອ້ ເບກຈະເປັນສະຫວ່າງຂ້າງໆ ສອງຂ້າງ. ໂດຍລວມສຳລັບຄັນນີ້ ຖ້າເວົ້າເລື່ອງພາຍນອກເນາະ ແມ່ນງາມຫຼາຍເດ້. ຜູ້ໃດຊິຊື້ PCX ນີ້ຄຶດໃໝ່ອີກບາດໜຶ່ງ. ລາຄາຕອນນີ້ຢູ່ທີ່ປະມານ 41 ລ້ານຫວາ? ໂອເຄ ຟັງຈາກທີມງານເພິ່ນເອງ ກະລາຄາຢູ່ທີ່ 41,180,000 ກີບ. ໂອເຄ ຖ້ວນຕາມນັ້ນເນາະ ຕາມນັ້ນ 41 ລ້ານ. ດຽວຊິເປີດໃຫ້ເບິ່ງວ່າກ້ອງເບາະໃສ່ອີ່ຫຍັງໄດ້ແດ່. ກ້ອງເບາະກວ້າງເນາະ ກ້ອງເບາະກວ້າງຫຼາຍ ແຕ່ລົງໝວກກັນນັອກຫວ່າງກີ້ນີ້ບໍ່ໄດ້. ໝວກກັນນັອກສ່ວນຕົວ ດຽວຊິຖ່າຍໃຫ້ເບິ່ງ. ລົງໝວກກັນນັອກບໍ່ໄດ້. ຖ້າໃນນີ້ ທີ່ມັກອີກອັນໜຶ່ງກໍຄືວ່າແບັດເຕີຣີ ຖອດອອກຖອດເຂົ້າງ່າຍຫຼາຍ ແລ້ວກະຟິວເນາະ ຟິວກໍຊິຢູ່ນີ້ເລີຍ ຟິວກໍຊິຢູ່ໃກ້ໆນີ້ ມີບອກທຸກຢ່າງຢູ່ນີ້. ດ້ານເທິງຊິມີໃສ່ອຸປະກອນສຳລັບລົດ ແລ້ວກະມີເອກະສານຕ່າງໆ ກໍດີເລີຍ. ທຸກຢ່າງກໍເອົາລົງນີ້ໄດ້ເນາະ. ອັນນີ້ມີພື້ນທີ່ພໍໃຫ້ເຮົາຕິດພວກ ເຂົາເຈົ້າເອີ້ນອີ່ຫຍັງ ເສຍຄ່າທາງ ກວດກາເຕັກນິກ ອີ່ຫຍັງຕ່າງໆ ຕິດໃສ່ໃນເນາະ ຕິດໃສ່ໃນກໍໄດ້. ມັນພື້ນທີ່ກວ້າງຫຼາຍ ກໍບໍ່ຈຳເປັນຕ້ອງຕິດໃສ່ນອກໃຫ້ມັນຕາຍສີ ຫຼືວ່າອັນນັ້ນ. ອີກອັນໜຶ່ງທີ່ຢາກຫຍຸ້ງຍາກສຳລັບລົດຄັນນີ້ກໍຄືການປິດຝາເນາະ ບາງເທື່ອປິດຍາກແດ່. ແຕ່ຂໍ້ດີຂອງມັນຄືຫຼາຍຄົນອາດຈະໄປແຕ່ງໃສ່ໂຊກໃສ່ຫຍັງຫຼາຍໆຢ່າງເນາະ ແຕ່ວ່າໂຕນີ້ບໍ່ຈຳເປັນ ເພາະວ່າມັນມີໂຕສະຕັອບໃຫ້ເນາະ. ສັງເກດເວລາເຮົາປິດລົງເນາະ ແລ້ວເອົາຂຶ້ນຄືນປຶບ ມັນຈະມີໂຕສະຕັອບໃຫ້ຫັ້ນເຄິ່ງໜຶ່ງເນາະ ແລ້ວກໍເປີດຈົນຈຳສຸດ. ໂດຍລວມກໍຊິເປັນອ້າອອກກວ້າງປະມານນີ້. ຖ້າເອົາລົງ ປິດຝາຈະຍາກໜ້ອຍໜຶ່ງເນາະ ການທີ່ວ່າເຮົາຊິປິດແບບໄວໆຊີ້ ມັນຈະບໍ່ປິດເດ້ ຕ້ອງຄົມໜ້ອຍໜຶ່ງນະ ຄົມແລ້ວຈັ່ງຢູ່. ໂອເຄ ດ້ານຂ້າງໂຕນີ້ກໍຊິເປັນຝາແບບພຸຊ ພຸຊແບບໜຶ່ງເດີ ພຸຊອອກ. ໂຕນີ້ກວ້າງເນາະ ພາຍໃນກວ້າງ ຍັດໄມ້ໂກໂປກໍເຂົ້າ. ມີໂຕສາກແບັດຢູ່ນີ້ອີກ ອັນນີ້ມັນໂຄດດີເລີຍ ມີໂຕສາກແບັດຢູ່ນີ້. ແຕ່ເສຍດາຍມັນບໍ່ເປັນແບບ USB ເນາະ ແຕ່ເປັນຊັອກເກັດແບບນີ້ ກໍຖືວ່າກໍດີກວ່າບໍ່ມີວ່າຊັ້ນຊະ. ໃຫ້ເບິ່ງໃກ້ໆ ຈັກຊິເຫັນບໍ່? ໂອເຄ ກໍດີກວ່າບໍ່ມີເນາະ. ແຕ່ອັນຄັກຂອງມັນກໍຄືວ່າເວລາເຮົາເປີດນີ້ນະ ມັນເປັນອີ່ຫຍັງທີ່ແບບຫຼູຫຼາເດ້ ມັນບໍ່ແມ່ນອັນແບບຂີ່ກະປອດກະແປດນະ. ມັນມີສະປຣິງດຶງໂຕນີ້ ແລ້ວກໍປິດເອງອີກ ໂຄດດີເລີຍເນາະ ໂຄດດີເລີຍ. ອັນນີ້ກໍກວ້າງ ໃຊ້ໄດ້ຫຼາຍ. ຄິດວ່ານ້ຳດື່ມຕຸກຫົວເສືອຕຸກນ້ອຍເຂົ້າໄດ້ສຳບາຍ ສຳລັບຄັນນີ້. ໂອເຄ ສ່ວນໜ້າກາກໂຕນີ້ເນາະ ສາມາດປັບໄດ້ເນາະ ປັບໄດ້ ມີແຕ່ວ່າດຶງໂຕນີ້ອອກ. ເຮົາຕ້ອງດຶງສອງຂ້າງພ້ອມກັນເນາະ ແລ້ວກໍປັບເບິ່ງ. ດຽວຊິລອງໃຫ້ອ້າຍວິລັດລາວປັບເບິ່ງ. ອ້າຍວິລັດລອງປັບອັນນີ້ໃຫ້ດູ ປັບຊິວໃຫ້ແດ່. ມີສອງລະດັບເນາະ ດຶງອັນນີ້ອອກ ແລ້ວກະຍູ້ລົງ ຊິເປັນຊິວແບບໝອບ. ໂອເຄ ດຶງຂຶ້ນ ປຶບ ໂອເຄ. ທີ່ຈິງອ້າຍວິລັດກໍເປັນຜູ້ທີ່ວ່າສົ່ງເມສເຊັດມາເນາະ ເອີ້ນມາລອງລົດ ເອີ້ນມາລອງ. ຕ້ອງຂອບໃຈອ້າຍວິລັດ ແລ້ວກະທາງຮອນດ້ານິວຈິບຊິງເນາະ ທີ່ເພິ່ນໃຫ້ໂອກາດດີໆມາ. ສ່ວນວ່າຄ່າທອກ ຄ່າສະເປັກລົດ ມີຫຍັງຕ່າງໆ ແມ່ນສາມາດເບິ່ງໄດ້ໃນອິນເຕີເນັດເດີ ເພາະວ່າຄລິບນີ້ເຮົາຊິມາຣີວິວແຕ່ຄ່າວໆກ່ຽວກັບລົດພາຍນອກເນາະ ແລ້ວກະການຂັບຂີ່ວ່າຮູ້ສຶກຫຍັງເປັນຈັ່ງໃດ ເພາະວ່າທີ່ຈິງໄດ້ລອງທົດລອງຂັບຂີ່ຫຍັງຮຽບຮ້ອຍແລ້ວເນາະ. ດຽວເຮົາໄປເບິ່ງວິດີໂອການຂັບຂີ່. ສ່ວນລະບົບເບຣກເນາະ ໜ້າຊິເປັນ ABS ໃຫ້ມາຢູ່ແລ້ວເນາະ. ຈານເບຣກກະໃຫຍ່ ປ້ຳໄດ້ຂອງນິຊິນມາເນາະ ໂຕນີ້ເປັນຂອງນິຊິນມາ. ອາດຈະແຊວໆແດ່ ເພາະວ່າທີມງານເພິ່ນເຮັດວຽກຢູ່. ອັນໜຶ່ງທີ່ວ່າຢາກຍາກກໍຄືແປ້ນຢຽບໂຕນີ້ເນາະ ແປ້ນຢຽບໂຕນີ້ຈະຄ່ອນຂ້າງຍາກ ເນື່ອງຈາກວ່າມັນບໍ່ສາມາດປ່ອຍລົງໄດ້ເຕັມຕີນຄື PCX ເນາະ. ໂຕນີ້ອາດຈະຢາກແຄບໆໜ້ອຍໜຶ່ງ ດຽວຊິລອງຂຶ້ນນັ່ງລະລອງອັນໃຫ້ເບິ່ງ. ສ່ວນໂຕແປ້ນພັກຫຼັງນີ້ຖືວ່າອອກແບບງາມເນາະ ໃຊ້ວັດສະດຸມີຫຍັງກະດີເດ້ ແລ້ວກະມັນເບິ່ງຄືແຂງແຮງທົນທານກວ່ານະ. ເຖິງວ່າມັນຊິບໍ່ໄດ້ແປ້ນໃຫຍ່ຄື PCX ທີ່ເຮົາຂີ່ເນາະ ທີ່ວ່າຢຽບໄດ້ເຕັມຕີນເນາະ ແຜ່ນບັກໃຫຍ່ ແຕ່ວ່າໂຕນີ້ມັນກໍອອກແບບເພື່ອຄວາມສວຍງາມ ແລ້ວກໍເພື່ອແບບສະໄຕແບບລຸຍໆຢູ່ແລ້ວ. ແນ່ ຫຼາຍຄົນຊິເຫັນທາງຫຼັງຫັ້ນ ຊິມີພິກກີແບັກເນາະ ເຮົາເອີ້ນມາໃຫ້ແລ້ວ. ແລ້ວກະຊ່ວງລ່າງບອກເລີຍວ່າໂຄດດີ ໂຕນີ້ໂຄດດີເນາະ ໃນລະດັບສະກູດເຕີ 150 ເດ້ ໂຄດດີເລີຍ. ໂອເຄ ດຽວຊິ ອຸ້ຍ ໂທດ ຂອບໃຈເດີ ອອກກ້ອງນຳກັນບໍ່? ອັນນີ້ກະແມ່ນຜູ້ທີ່ມາລອງເນາະ. ອັນນີ້ຊິບອກວ່າເປັນຫຍັງໂຕນີ້ທີ່ບອກວ່າຂາທີ່ເຮົາຂຶ້ນມັນຈະຄ່ອນຂ້າງແຄບເນາະ ເນື່ອງຈາກວ່າ ມັນບໍ່ສາມາດຢຽບແປ້ນລົງໄດ້ເຕັມຕີນໄດ້. ຖ້າເຮົາຈະຢຽບເຕັມຕີນແບບນີ້ເນາະ ສິ່ງທີ່ຊິແລກມາກໍຄືວ່າຂາເຮົາມັນຈະຄ່ອນຂ້າງຄົດໜ້ອຍໜຶ່ງ. ຄົດໝາຍເຖິງວ່າເຮົາຕ້ອງອີບເຂົ້າແບບນີ້. ມັນຈະບໍ່ຄື PCX ທີ່ເຮົາສາມາດແຫຍ່ເດອອກໄປໄດ້ຈັ່ງຊີ້ໄດ້. ແລ້ວກະໂຕສຸດປາຍໂຕນີ້ກໍບໍ່ສາມາດເຕັມເກີບໄດ້. ເຮົາກໍຕ້ອງໄດ້ອອກມາແບບນີ້. ໂຕນີ້ສ່ວນຕົວໃສ່ເກີບເບີ 41 ເດີ. ຜູ້ໃດໃສ່ເກີນນີ້ກໍແນ່ນອນວ່າບໍ່ເຖິງແນ່ນອນ. ແຕ່ວ່າອົງສາການນັ່ງທຸກຢ່າງໂອເຄ. ດຽວຊິເປີດຝາຖັງນ້ຳມັນໃຫ້ເບິ່ງ. ຝາຖັງນ້ຳມັນໂຄດດີເລີຍ. ອຸ້ຍ ແປັບໜຶ່ງ. ອັນນີ້ຝາຖັງນ້ຳມັນ ແຕ່ອາດຊິເບິ່ງເລື່ອງຂອງຖືກປວກ ຫຼື ດາດແດ່ ເພາະວ່າຝາຖັງໂຕນີ້ເນາະ ຄ່ອນຂ້າງເລິກເນາະ ແລະ ອັນນີ້ກໍໂລ່ງ. ທີ່ຈິງຢູ່ນີ້ນີ້ສາມາດເກັບເຄື່ອງກະຈອກກະແຈັກໄດ້ອີກເດ້ ເຄື່ອງນ້ອຍໆເນາະ. ເຊື່ອງເງິນເມຍບໍ່ ຈັ່ງຊີ້ໄດ້ ເຊື່ອງເງິນເມຍໄດ້ຫຼາຍແສນຫຼາຍລ້ານເລີຍ. ສຳລັບ ADV Honda X ADV 150 ກໍຊິມີປະມານນີ້. ສຳລັບຜູ້ໃດທີ່ຢາກມາລອງຂັບຂີ່ເບິ່ງກໍມາໄດ້ຢູ່ສູນ Honda ວັດໄຕເນາະ. ຮອດ ຮອດວັນທີ 25 ຮອດວັນທີ 25. ອໍ ຮອດວັນຄຣິສມາດຍັງອີກດົນຢູ່. ໂອເຄ ມາເບິ່ງໂຕຂ້າງເນາະ ໂຕຈັບຂ້າງ ໂຕນີ້ບອກເລີຍວ່າໂຄດໃຫຍ່ເນາະ ໂຄດໃຫຍ່ ແລ້ວກໍຈັບໄດ້ແໜ້ນໜາດີນະ ແໜ້ນດາດີນະ. ມັນມີນັອດຈັບສອງໂຕເນາະ ຄືນັອດຢູ່ທາງໃນໂຕນີ້ ແລ້ວກໍໂຕນີ້. ອັນນີ້ກໍຄ່ອນຂ້າງກວ້າງ. ຖ້າຜູ້ໃດຊິໄປດັດແຕ່ງເພື່ອວ່າເປັນລົດທົວຣິງທີ່ຊິຕ້ອງໃຊ້ອັນນ່າ ກະເປົາ ຫຼື ແມ່ນຫຍັງ ໂຕນີ້ໂອເຄເລີຍເນາະ ເພາະວ່າເນື່ອງຈາກວ່າມັນກວ້າງແບບນີ້ ແລ້ວມັນໃຫຍ່ແບບນີ້ ແລ້ວກະຮູນັອດທີ່ຈັບມັນຄ່ອນຂ້າງໃຫຍ່ ເຮົາສາມາດແພັກໂຕໜັກໆໄດ້ວ່າຊັ້ນຊະ. ແຕ່ວ່າໂຕໃຫ້ມາກັບລົດກໍຖືວ່າງາມແລ້ວເດ້ ຄັກໆ ໃຫຍ່ດີ ບໍ່ຈຳເປັນປ່ຽນເລີຍໂຕນີ້ ບໍ່ຕ້ອງເຮັດຫຍັງແລ້ວ ບໍ່ຕ້ອງເຮັດຫຍັງແລ້ວ. ອີກອັນໜຶ່ງທີ່ຢາກບອກ ໃນຕອນທີ່ທົດລອງຂັບເນາະ ແຮນບາໂຕນີ້ມັນຄ່ອນຂ້າງຢາກຈະກົງລົງໜ້ອຍໜຶ່ງເນາະ. ຊັ້ນເວລາເຂົ້າໂຄ້ງທີ່ວ່າເຮົາຊົງໂຕ ມັນອາດຈະຢາກຍາກໜ້ອຍໜຶ່ງ ແຕ່ແນ່ນອນວ່າເຮົາຫາປ່ຽນໄດ້ເນາະ. ລົດລຸ້ນນີ້ຈະມີຂອງແຕ່ງທີ່ວ່າເກືອບວ່າຫຼາຍທີ່ສຸດແຫຼະ ສ່ຳວ່າ MSX ມີຫຍັງທຸກຢ່າງເນາະ. ໂຕນີ້ແມ່ນໄປເບິ່ງຄລິບມາແລ້ວ ເພາະວ່າເຄື່ອງແຕ່ງຂອງລຸ້ນນີ້ແມ່ນເຂົາເຈົ້າເອົາໄປໂຊຢູ່ໃນງານ EICMA ໂອ້ ຢູ່ອີຕາລີເນາະ ແມ່ນເຕັມເລີຍ ທັງແຄຊບາ ທັງກະເປົາຫິ້ວ ມີຫຍັງໂຄດຫຼາຍເລີຍ ໂຄດຫຼາຍ. ໂອເຄ ສຳລັບຄລິບ X ADV ກໍຊິມີປະມານນີ້ເນາະ ສັ້ນໆ ປະມານນີ້ ເພາະວ່າທີ່ຈິງຢາກໃຫ້ມາລອງຂັບເອງ ຢາກໃຫ້ມາລອງຂັບເອງ ມາລອງຂີ່ເອງເບິ່ງ. ເປັນຫຍັງຈັ່ງວ່າຊັ້ນ ຍ້ອນວ່າເຮົາເບິ່ງຄລິບໄປກະຊິໄດ້ສ່ວນໜຶ່ງ ສ່ວນໜຶ່ງເພື່ອເປັນການຕັດສິນໃຈ ແຕ່ທັງນັ້ນທັງນັ້ນຕ້ອງມາລອງຂີ່ເອງເບິ່ງ ເພາະວ່າໂດຍສ່ວນຕົວຖາມວ່າມັກຄັນນີ້ບໍ່ ມັກຫຼາຍ. ອໍ ອີກຢ່າງໜຶ່ງທີ່ຢາກບອກກໍຄືວ່າຄົນທີ່ສູງປະມານ 165 ອາດຈະຍາກເລື່ອງອັນນ່າ ຄຶ່ງໜ້ອຍໜຶ່ງເນາະ ເນື່ອງຈາກວ່າເບາະຄ່ອນຂ້າງກວ້າງ ແລ້ວກະຂານີ້ເກືອບວ່າບໍ່ເຖິງ. ອັນນີ້ສ່ວນຕົວສູງ 167 ເນາະ 167 ແຕ່ກະຍັງມີບັນຫາເລື່ອງການຊົງໂຕຢູ່ ເພາະວ່າຂາບໍ່ສາມາດ ສອງຂ້າງບໍ່ສາມາດລົງເຖິງພື້ນໄດ້. ແລ້ວກະລຸ້ນນີ້ຈະສູງກວ່າ PCX ເນາະ ຕາມເຕັກນິກທີ່ອ້າຍວິລັດເພິ່ນແຈ້ງມາ. ໂອເຄ ດຽວມື້ນີ້ເຮົາມີແຈັກພອດ ກໍຄືວ່າມີ Honda Civic ຢູ່ຟາກນັ້ນອີກ. ທຳອິດນຶກວ່າຊິໄດ້ມາແຕ່ລອງລົດຈັກ ດຽວຊິໄປລອງລົດໃຫຍ່ ເຈີກັນ. ທົດສອບແລ້ວວັນນີ້.